ສະບາຍດີທຸກໆຄົນ ມາພົບກັບບ່າວຖາວອນ ຄົນບ້ານສວນນີ້ເດ້. ມື້ນີ້ຊິມາບອກຮາກຢາດີອີກ ພີ່ນ້ອງ ມາແນະນຳ ນີ້ເດ້ ປາຊົງຂາວ ປາຊົງລາຍ ພີ່ນ້ອງ. ນີ້ເດ້ ບ່ອນມີກໍຈັ່ງມີໄດ໋ ພີ່ນ້ອງເອີຍ. ນີ້ເດ້ ຄືຢູ່ນີ້ ຢູ່ນາພໍ່ລຸງເພິ່ນນີ້ ນີ້ເດ້ ນີ້ເດ້ ເປັນເບ້ຍແບບນີ້ນະ ປາຊົງຂາວ ປາຊົງລາຍ ເດີ ນີ້ເດ້ ແມ່ນ ຫຼິ້ນມາເຫັນແລ້ວ. ນີ້ເດ້ ນີ້ເດ້ ແມ່ນແລ້ວນີ້ ຜູ້ຂ້າຊິເອົາເມືອປູກ ມາຂໍນຳພໍ່ລຸງ ຂໍເບ້ຍມັນເມືອປູກນີ້ເດ້ ເດ້ ມາເວົ້າເລື່ອງສັບພະຄຸນ ຄຸນປະໂຫຍດຂອງເພິ່ນ ພີ່ນ້ອງ. ໂອ້ ດີຫຼາຍຢ່າງໄດ໋ ນີ້ ປາຊົງຂາວ ປາຊົງລາຍ ເປັນຢາບຳລຸງກຳລັງ ເດີ ນີ້ເດີ ພີ່ນ້ອງເດີ ຂຸດເອົາຮາກເພິ່ນ ໄປບອງເຫຼົ້າ ໄປຕົ້ມກິນກໍໄດ້ ຊິເຮັດໃຫ້ເຫື່ອແຮງເຮົາປຶງປັງຂຶ້ນມາໂລດໄດ໋ ປາຊົງຂາວ ປາຊົງລາຍນີ້. ຜູ້ໃດບໍ່ມີເຫື່ອມີແຮງ ເອົາໄປຕົ້ມກິນໂລດ ຫົວເພິ່ນນີ້ ຂຸດເອົາຫົວເພິ່ນນີ້ແຫຼະ ໄປຕົ້ມກິນນີ້ເດ້ ຫອມໄດ໋ ຫົວເພິ່ນ ຮາກເພິ່ນນີ້ຊິຫອມຄັກ ພີ່ນ້ອງ. ກິນມີເຫື່ອມີແຮງແທ້ໆໄດ໋ ຜູ້ເຖົ້າຜູ້ໂທເຮົານີ້ ເອົາໄປບຳລຸງກຳລັງ ຊູກຳລັງ ບອງເຫຼົ້າ ສຸດແຫຼະ ຄັກໄດ໋ ພີ່ນ້ອງເອີຍ ໜ້າແດງປຶງປັງຂຶ້ນມາແລ້ວແຫຼະນີ້ ເດີ ບ່ອນມີກໍຈັ່ງມີໄດ໋ ເຄືອປາຊົງລາຍນີ້ໄດ໋ ປາຊົງຂາວນີ້ໄດ໋. ບ່າວຖາວອນມາແນະນຳໃຫ້ຮູ້ຈັກ ນຳກິນນຳໃຊ້ນຳກັນເດີ ພີ່ນ້ອງເດີ ຊິເອົາເມືອປູກໄວ້ນີ້ກໍໄດ້. ຜູ້ໃດຮູ້ຈັກສັບພະຄຸນຫຼາຍກວ່າເຄີຍໃຊ້ກ່ອນບ່າວຖາວອນກະແນະນຳມາແດ່ເດີ ພີ່ນ້ອງເດີ. ອັນນີ້ຜູ້ເຖົ້າຜູ້ໂທເພິ່ນໃຊ້ມາຕັ້ງແຕ່ກີ້ແຕ່ກ່ອນພຸ້ນແຫຼະ ເພິ່ນວ່າເອົາປາຊົງຂາວ ປາຊົງລາຍມາຕົ້ມກິນ ມາບອງເຫຼົ້າ ຊິເຮັດໃຫ້ມີເຫື່ອມີແຮງຂຶ້ນມາ ພີ່ນ້ອງເອີຍ ເດີ. ເອົາ ເທົ່ານັ້ນແຫຼະ ບ່າວຖາວອນມາແນະນຳໃຫ້ຮູ້ຈັກເດີ ຢູ່ດີມີແຮງ ຢ່າເຈັບຢ່າຈົນກັນ ພີ່ນ້ອງ ສາທຸ.